ບໍ່ເຂົ້າທະນາຄານ, ທ່ານກໍສາມາດເຮັດທຸລະກຳຝາກ, ຖອນ ແລະ ໂອນເງິນຜ່ານຕົວແທນເງິນດ່ວນຊຸມຊົນ ຫຼື Become ຂອງ BCEL ໄດ້. ຫຼາຍໆຄົນອາດຈະເຄີຍເຫັນຮ້ານຕົວແທນເງິນດ່ວນຊຸມຊົນ ຫຼື Become ຢູ່ໃກ້ບ້ານ, ແຕ່ຍັງບໍ່ຮູ້ວ່າສາມາດເຮັດທຸລະກຳຫຍັງໄດ້ແດ່. ດຽວຄລິບນີ້ຈະມາແນະນຳວ່າຮ້ານຕົວແທນເງິນດ່ວນຊຸມຊົນສາມາດເຮັດທຸລະກຳຫຍັງໄດ້ແດ່. ສາມາດເປີດບັດ ATM Become ເຊິ່ງສາມາດໃຊ້ເຮັດທຸລະກຳຢູ່ຕູ້ ATM ຂອງ BCEL ແລະ ຕົວແທນ Become ທົ່ວປະເທດ, ຝາກເງິນເຂົ້າບັນຊີ BCEL ແລະ ບັດ ATM Become, ຖອນເງິນສົດດ້ວຍຜະລິດຕະພັນບັດຂອງ BCEL ແລະ OnePay, ໂອນລອຍ, ໂອນເຂົ້າບັນຊີ BCEL ແລະ ໂອນຂ້າມທະນາຄານ, ສາມາດຈ່າຍຄ່ານ້ຳປະປາ, ຄ່າໄຟຟ້າ, ຄ່າໂທລະສັບ, ຊຳລະສິນເຊື່ອ ແລະ ບໍລິການອື່ນໆ. ຂໍ້ມູນເພີ່ມຕື່ມສາມາດເຂົ້າໄປເບິ່ງຢູ່ທີ່ເວັບໄຊ bcel.com.la ຫຼື ສາມາດຄົ້ນຫາ BCEL Become ໃນ Google ໄດ້ ຫຼື ສາມາດເຂົ້າສອບຖາມລາຍລະອຽດການໃຫ້ບໍລິການຢູ່ຮ້ານຕົວແທນ Become ໃກ້ບ້ານທ່ານ.